ເອົາ ຂຶ້ນໜ້າເບິ່ງ ຂຶ້ນໜ້າເບິ່ງກ້ອງເລີຍເດີ. ນີ້ ເພາະວ່າເຮົາຄືກັນ ຜູ້ໃດກໍວ່າເຮົາຄືກັນເດ້ພີ່ນ້ອງເອີຍ ໜ້າຄືກັນ ສ່ຽວກັນ ຊ່ອງນ້ອງອາຍ ຄັນແມ່ນຊ່ອງນ້ອງອາຍນີ້ ອັນ ຊິເປັນຜູ້ໃດເປັນອາຍ ຜູ້ໃດເປັນນ້ອງເນາະ. ຂໍສິ່ງດີໆເຂົ້າມາ ໂຕເຊັ່ນກັນເດີ. ໂອເຄ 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 ຈະເລີນຮຸ່ງເຮືອງກ້າວໜ້າ ເງິນຄຳໄຫຼມາ ໄຫຼມາເດີ ເຈົ້າເດີ ເຊັ່ນກັນເນາະ. ພີ່ນ້ອງເອີຍ ແລ້ວເຮົາກໍກິນເຂົ້າກິນນ້ຳແລ້ວ ກໍຊິໄດ້ເມືອປະແລ້ວເດ້ ພໍ່ສ່ຽວແມ່ສ່ຽວເດີ. ຮັກແພງ ຮັກແພງ ຈະໄດ້ເມືອປະກັນລະ. ພຸ້ນແຫຼະ ມາເຈີກັນບາດອັນຂຶ້ນເຮືອນເຮົາພຸ້ນແຫຼະປີໜ້າ ຖ້າບໍ່ມີຫຍັງປ່ຽນແປງເນາະ. ກໍຊິໄດ້ວ່າກັນໃນປີໜ້າ ກໍຢູ່ດີມີແຮງເດີສ່ຽວເດີ. ເພາະວ່າຫຼັງຈາກອັນນີ້ໄປນີ້ ສ່ຽວຊ້າງກໍຊິໄດ້ກັບໄປວັງວຽງ ພີ່ນ້ອງເນາະ. ອັນນີ້ເປັນບ້ານຂອງເມຍເນາະ ແລ້ວກໍເປັນຫໍເປັນເຮືອນ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ຕໍ່ຈາກມື້ວານ ຖືວ່າເສັດສິ້ນພາລະກິດວຽກງານເນາະ ກໍຈະໄດ້ກຽມກັບບ້ານກັນພີ່ນ້ອງເອີຍ. ກ່ອນກັບບ້ານນີ້ກໍຈະໄດ້ໄປກິນເຂົ້າກິນນ້ຳ ມື້ຄືນນີ້ກະນອນຢູ່ທີ່ນີ້ກັນເນາະ. ສ່ວນບ່າວເບຍຊ້າງກະພັກຜ່ອນຢູ່ເຮືອນນີ້ ເພາະວ່າເຮືອນນີ້ບໍ່ໄດ້ຂຶ້ນເທື່ອພີ່ນ້ອງເນາະ ແຕ່ວ່າກຳລັງປັບປຸງ ກຳລັງສ້ອມແຊງເນາະ. ທຸກຢ່າງກໍເລີ່ມປັບປຸງ ແຕ່ວ່າບໍ່ທັນແລ້ວເທື່ອພີ່ນ້ອງເອີຍ. ກໍໜ້າຈະເອົາໄວ້ຂຶ້ນປີໜ້າເພິ່ນວ່າເນາະ ແຕ່ພວກເຮົາກໍມາພັກຜ່ອນກ່ອນນີ້. ອັນນີ້ກຳລັງກໍ່ສ້າງກັນ ສ່ວນເບຍຊ້າງກັບເມຍເນາະ ກໍແມ່ນລົງໄປຄົວກິນຢູ່ພຸ້ນລະ ຢູ່ບ່ອນງານມື້ວານນີ້ພີ່ນ້ອງເອີຍ. ກໍຈະແມ່ນໄປກິນເຂົ້າກິນນ້ຳ ແລ້ວກໍກຽມເດີນທາງກັບ. ໂອ້ ພີ່ນ້ອງ ພາບບັນຍາກາດເນາະ ສຸດຍອດເລີຍ. ເຫັນບໍ່? ສຸດຍອດເລີຍ. ໂອ້ ບ່າວບຸນນຳກໍຊິເອົາສີເຮືອນຂອງອັນບ່າວເບຍຊ້າງກ່ອນພີ່ນ້ອງ. ເປັນສີເຮືອນເຮົານີ້ ເອົາສີດຽວກັນເລີຍພີ່ນ້ອງເອີຍ. ເປັນສຸດຍອດກັນ ເປັນເພື່ອນກັນ ສີເຮືອນກໍເອົາສີດຽວກັນພີ່ນ້ອງເອີຍເນາະ. ແຕ່ວ່າຮູບຊົງເຮືອນນີ້ກໍຈະຕ່າງກັນນະພີ່ນ້ອງເອີຍ. ໄປ ເດີນທາງລົງໄປກິນເຂົ້າຢູ່ໃຕ້ກັນ ແລ້ວກໍກຽມເດີນທາງກັບບ້ານກັນເນາະ. ພີ່ນ້ອງເອີຍເນາະ ແລ້ວພວກເຮົາກໍຈະໄດ້ເດີນທາງກັບກັນ. ນີ້ລູກໂບກໍເມືອກິນເຂົ້ານຳ. ໄປ ເອົາປະຕູແດງວະ. ໂອ້ ບໍ່ໄດ້ປະຕູນະ ປາດບໍ່? ນີ້ ຜູ້ໃດມານີ້? ຮັກ ກອກຊິອັດຕິເນາະ. ຜູ້ໃດນີ້? ອັນນັ້ນ ໄປ ເຂົ້າອັດເອົາເນາະ. ອັນນັ້ນແມ່ນເປັນຜູ້ຊາຍອາຍ. ໂອ້ ພີ່ນ້ອງເອີຍ ກໍຖືວ່າມື້ວານນີ້ກໍໄດ້ພົບກັບອັນທີມງານນັກສະແດງເຮົາຫຼາຍຄົນ ມີນ້ອງສິງຫາ ພີ່ນ້ອງເດັ່ນກວ່າໝູ່ ນັກສະແດງເພງເບືອນເບີໂຮຍໄກ່ລົງຫັ້ນນະພີ່ນ້ອງ ໄດ້ເປັນອັນຫົວໜ້າບໍລິສັດເອັກໂພລິງ ພີ່ນ້ອງເອີຍເນາະ ທ່ອງທ່ຽວເມືອງວັງວຽງ ພີ່ນ້ອງເອີຍ. ປາດໂທ້ ຖືວ່າການກໍ່ຕົວ ການສູ້ຊົນຂອງເຂົາເຈົ້ານີ້ກໍຖືວ່າສຸດຍອດເລີຍ ຈາກນັກສະແດງທຳມະດາຢູ່ໃນຊ່ອງຂອງບ່າວບຸນນຳ ພີ່ນ້ອງ ມາຕອນນີ້ເຂົາເຈົ້າກໍເປັນເຖິງຂັ້ນຫົວໜ້າບໍລິສັດ ພີ່ນ້ອງເອີຍເນາະ. ຖືວ່າການສູ້ຊົນຂອງຄົນເຮົາກໍສຸດຍອດເລີຍ ກໍດີໃຈນຳນ້ອງ ທີ່ວ່າສູ້ຊົນໄດ້ເປັນປະທານບໍລິສັດເອັກໂພລິງເນາະ ທ່ອງທ່ຽວເມືອງວັງວຽງ ຈຳກັດພຽງຜູ້ດຽວ ພີ່ນ້ອງເອີຍ. ກໍດີໃຈນຳນ້ອງ ເມື່ອກ່ອນຂີ່ລົດຈັກເດ້ພີ່ນ້ອງ ຂີ່ລົດຈັກ ເປັນນັກສະແດງ ຊອກຫາຕົວຕົນ ແຕ່ລະຄົນກໍໄດ້ ເບຍຊ້າງເປັນມືກ້ອງ ບ່າວບຸນນຳເປັນເຈົ້າຂອງຊ່ອງ ເປັນຜູ້ລົງທຶນ ພີ່ນ້ອງເອີຍ. ໂທ້ ກະຮອດຈຸດນີ້ກະເຕີບໂຕທາງໃຜທາງມັນ ພີ່ນ້ອງ. ຈັ່ງຊັ້ນເນາະ ພົບກັນຕອນຕໍ່ໄປ ພີ່ນ້ອງເອີຍ. ລົງໃຕ້ພຸ້ນແຫຼະ ໄປກິນເຂົ້າຢູ່ໃຕ້ພຸ້ນ. ພີ່ນ້ອງເອີຍ ແລ້ວເຮົາກໍເອົາລົດມາຈອດໄວ້ໃຕ້ພີ້ແລ້ວເນາະ. ນີ້ພີ່ນ້ອງ ອັນນີ້ລົດບ່າວເບຍຊ້າງ ພີ່ນ້ອງເອີຍເນາະ. ໂອ້ໂທ້ ເພິ່ນກະເປັນຖ່າຍກ້ອງ ເປັນມືກ້ອງ ຖ່າຍ ຮັບງານຖ່າຍຮູບ ແລ້ວກໍຈັດແຕ່ງໜ້າງານ ພີ່ນ້ອງ. ເພິ່ນກໍໄດ້ອອກລົດຄັນນີ້ໄວ້ເພື່ອໃຊ້ງານເດ້ ພີ່ນ້ອງເອີຍເນາະ. ນີ້ ຕ່າງຄົນກໍຕ່າງມີໜ້າທີ່ ຕ່າງຄົນກໍຕ່າງເຕີບໂຕຂອງໃຜຂອງມັນ ພີ່ນ້ອງ ດຽວນີ້. ເຂົາເຈົ້າເປີດເພງບໍ່? ເປັນລົດຮອນດາ H100 ເນາະ. ໄປຊອກກິນເຂົ້າກິນນ້ຳກັນ ກຽມເດີນທາງກັບບ້ານກັນເນາະ. ອັນນີ້ແມ່ນເຄື່ອງຂອງ ຫຼືວ່າໜ້າງານເປັນຂອງອັນບ່າວເບຍສ້າງເອງເລີຍເດ້ພີ່ນ້ອງເອີຍ. ງານໜຶ່ງກໍ 10 ປາຍລ້ານເດ້ພີ່ນ້ອງ ແຕ່ງໜ້າງານເນາະ. ກຳລັງອະນາໄມ ກຳລັງອີ່ຫຍັງຕ່າງໆກັນ. ໂອ້ໂທ້ ໂອ້ ເຕັນເຂດເຮົານີ້ບໍ່ຖ້າໃສ່ເດ້ນີ້ນະ ເຂດພີ້ເຂົາໃສ່ໝົດເລີຍ. ກຳລັງອະນາໄມ. ໂອ້ ນີ້ແຫຼະພີ່ນ້ອງເອີຍ ວົງໂຊລາຍ່ອມມີວັນເລີກລາເນາະ. ມື້ວານນີ້ມ່ວນກັນເຕັມທີ່ຢູ່ທີ່ນີ້. ມື້ນີ້ກໍກຽມເກັບຂອງເກັບເຄື່ອງກັບບ້ານແລ້ວກໍໄດ້. ອັນນີ້ຊິໃຊ້ລົດກັບໄປວັງວຽງເດ້ນີ້ນະພີ່ນ້ອງເອີຍເນາະ ໃຊ້ລົດບ່າວເບຍສ້າງເລີຍ. ໂອ້ ສະບາຍດີຕອນເຊົ້າ ສະບາຍດີແຊວ. ສະບາຍດີຍາມເຊົ້າ. ຜ່ານພົ້ນໄປງານ ຍັງຂຶ້ນເຮືອນໃໝ່ບາດນີ້. ຈັ່ງຊັ້ນພີ່ນ້ອງເນາະ ກຽມກິນເຂົ້າກິນນ້ຳແລ້ວກໍຊິກຽມເດີນທາງກັບກັນແລ້ວເດ້ບາດນີ້ນະ. ເດີນທາງໄກເລີຍເນາະ. ແມ່ນໆ ໄກ. ພີ່ນ້ອງເອີຍ ມາກິນເຂົ້ານຳກັນເດີເນາະ. ຕອນນີ້ບ່າວເບຍສ້າງກໍກຳລັງ ຫ້າງຫາກະກຽມຂອງກິນມາຮອດມາເຖິງນີ້ພີ່ນ້ອງເອີຍ. ອັນນີ້ບໍ່ແມ່ນເບຍເດີພີ່ນ້ອງ ມື້ນີ້ກິນເບຍບໍ່ໄດ້ເນາະ ກິນນ້ຳໝາກພ້າວພີ່ນ້ອງເອີຍເນາະ. ກິນເຂົ້າອົບອຸ່ນກັນເລັກໆນ້ອຍໆ ແລ້ວກໍຊິໄດ້ເດີນທາງກັບກັນບາດນີ້. ສຳເລັດໜ້າທີ່ວຽກງານ ທີ່ວ່າມາຢ້ຽມຢາມ ມາສະແດງຄວາມຍິນດີກັບໝູ່ກັບສ່ຽວກັບເພື່ອນ ສ້າງຮັກສ້າງແພງກັນພີ່ນ້ອງເອີຍ. ສ່ວນບ່າວຄຳສອນ ບຸນລາສີຫັ້ນ ມັນ ເພິ່ນບໍ່ໄດ້ມາເນາະ ຄາຕິດງານເນາະພີ່ນ້ອງ ຄືວ່າແຫຼະ ນັກຮ້ອງເນາະພີ່ນ້ອງເນາະ. ເພິ່ນກະເອົາເປັນໂອກາດໜ້າ ບັດຂຶ້ນເຮືອນບ່າວບຸນນຳພຸ້ນແຫຼະພີ່ນ້ອງເອີຍເນາະ. ໄປກິນເຂົ້າກິນນ້ຳກັນ ເພາະວ່າຕອນນີ້ທາງບ່າວເບຍສ້າງກັບທາງຄອບຄົວກຳລັງເຫາະເຄື່ອງ ກຽມຂອງຢູ່ຂອງກິນອີ່ຫຍັງມາເນາະ ແຕ່ວ່າຍັງບໍ່ຄົບເທື່ອພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວກະເດີນທາງຕໍ່ກັນເນາະພີ່ນ້ອງເນາະ. ໂທ້ ບ່າວເບຍສ້າງມາແລ້ວ. ໂອ້ ໄປໃສພາກັນທວງມາ ເຮົາຄືກັນ ໂອ້ ສ່ຽວ. ຄືກັນເດີເນາະ. ແນ່ ເຂົາກໍວ່າ ເອົ້າ ພີ່ນ້ອງຄືວ່າຄືກັນແທ້ ສອງຄົນນີ້ບາດນະ ບໍ່ແມ່ນອ້າຍນ້ອງກັນ ບໍ່ແມ່ນພໍ່ແມ່ດຽວກັນບໍ່ ເພິ່ນວ່າ. ນາມສະກຸນດຽວ. ນາມສະກຸນດຽວກັນໄດ໋. ກໍເປັນນາມສະກຸນດຽວກັນແທ້ ພີ່ນ້ອງ ສະຫຼອກ ຕາສະຫຼອກ ພີ່ນ້ອງເອີຍ. ເອົ້າ ແມ່ສ່ຽວເດ? ຍັງລວງໝາກຖົ່ວ. ໂອ້ ຍັງລວງໝາກຖົ່ວຢູ່. ຖ້າຄົບກັນກ່ອນ. ແຈ່ວເດີ ມາ ແຈ່ວຈ້ຳໃສ່ໝາກຖົ່ວ ພີ່ນ້ອງເອີຍ. ໂອ້ ໂທ້ ແຈ່ວເພຍຕິນີ້ ສຸດຍອດ. ຈັ່ງຫວາ. ສຸດຍອດພີ່ນ້ອງ. ແຈ່ວໝາກແຄນໃສ່ບີໝູ ປະຈັງ ປະຈັງເຊື່ອງ ພີ່ນ້ອງເອີຍເນາະ. ອັນນັ້ນກໍຈະແມ່ນອັນໂຕະທີ່ເພິ່ນມາສົ່ງບັດເຊີນ ມື້ວານເພິ່ນບໍ່ໄດ້ມາພີ່ນ້ອງເອີຍ. ເພິ່ນມາສົ່ງບັດເຊີນນຳຫຼັງ ກໍກິນນຳຫຼັງກັນໄປເນາະ. ພີ່ນ້ອງເອີຍ ລໍຖ້າແມ່ສ່ຽວເຮົາເນາະ. ພີ່ນ້ອງເອີຍເນາະ ແລ້ວໆກໍກິນໄປລົມກັນໄປພີ່ນ້ອງ. ແມ່ສ່ຽວກະຖືວ່າປິ່ນໝູກະໝົດໄປແລ້ວ ແມ່ສ່ຽວຍັງໄປເອົາລວກຜັກ ຍັງອາຫານຕື່ມພີ່ນ້ອງເອີຍ ກິນກັນເລື້ອຍໆ. ໂອ້ ເພງນີ້ນີ້ເປີດໄດ້ພີ່ນ້ອງ ເພາະວ່າເປັນເພງບ່າວບຸນນຳຕັດກັບມືເລີຍ ຊ່ອງຂອງບ່າວບຸນນຳອີກເນາະ ຊ່ອງໂຊກໄຊສະຕູດິໂອພີ່ນ້ອງເອີຍ. ມານັ່ງນີ້ກະໄດ້ຍິນເຂົາເຈົ້າເປີດເພງຊ່ອງຕົວເອງ ບໍ່ໄດ້ບອກເດ້ ເຂົາເຈົ້າເປີດ ເພາະເພງນີ້ມີຍອດວິວຢູ່ 9 ລ້ານ 3 ແສນກວ່າວິວ. ກະຄ່ອນຂ້າງວ່າເປັນເພງທີ່ກ້າວໄກເດ້. ຍັງອັນ ຍັງປີ້ງຕື່ມພີ່ນ້ອງເອີຍເນາະ ລວກຜັກແດ່. ແມ່ສ່ຽວກະ ໂອ້ ຫຼາຍວຽກພີ່ນ້ອງ ແຂກຄົນມາສົ່ງບັດເຊີນນຳຫຼັງພີ່ນ້ອງ. ບໍ່ຈັກຈະສົ່ງພີ່ນ້ອງກັບບ້ານນີ້ ຫຼາຍໆຢ່າງພີ່ນ້ອງເອີຍ. ເປີດແລ້ວກໍເຊື່ອມເລີຍ. ອັນນັ້ນມັນເຊື່ອມ ເຮົາບໍ່ກິນງົວເດ້. ໂອ້ ໂຕກິນງົວບໍ່ໄດ້ນີ້ ເຮົາບໍ່ກິນຊີ້ນງົວ. ນີ້ແມ່ສ່ຽວເຮົາມາລະພີ່ນ້ອງເອີຍເນາະ. ນີ້ ໂອ້ ເບິ່ງ ອັນນີ້ເພິ່ນເອີ້ນໝາກຖົ່ວ ໝາກຖົ່ວຫຍັງ ໝາກຖົ່ວເບີພີ່ນ້ອງ. ນີ້ກະຊິເມືອ ກະຊິເມືອລະ. ຜູ້ຢູ່ກໍເບິ່ງວຽກຕໍ່ ພີ່ນ້ອງ. ກໍຍົກໃກ້ໆ ເອີມ ຍົກເອີມ ຕະຫຼອດປອດໄພຍົງ ຕະຫຼອດປອດໄພ ກໍຮຽມທີ່ໄກເຮີບໄກ ຮອດ. ນະ ຢໍບາຍເລີຍບໍ່? ອັນແລ້ວ ໃຫ້ເຂົ້າລົດກັນເນາະ ພີ່ນ້ອງເອີຍ. ແລ້ວລະວ່າແມ່ສ່ຽວ ມາກິນໄດ້ ແຖວກິນອັນ ກິນເລື້ອຍໆ ແລ້ວກໍແມ ມາກິນກັນ ມາກິນນຳກັນມາ. ບໍ່ແຊບນະແມ່ສ່ຽວພຸ້ນເນາະ ແຖວບໍ່ແຊບກິນໝົດສຸອັນເລີຍພີ່ນ້ອງເອີຍ. ໂດຍ ເອົາ ຊົກເລີເອີມ ຊົກເລີ ຊົກເລີ. ອ້າວ ເວດກຸລາ ກຸລາງອດ ຂຶ້ນອີກ ຂຶ້ນອີກ. ອໍ ໄປພີ່ນ້ອງເອີຍ ກິນເຂົ້າກິນນ້ຳ. ເມນູມາອີກແລ້ວ. ໂອ້ ອັນນີ້ເປັນ ບໍ່ແລ້ວ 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 ບໍ່ແລ້ວ. ອັນກຽມຮັບແຂກເອົາ. ເອີ ໂດຍ ໂດຍ ຊົກເລີເອີມ. ເບິ່ງສ່ຽວ ເບິ່ງກ້ອງ ເບິ່ງ ເອົາຖ່າຍຮູບເດ້ ຖ່າຍຮູບກ່ອນຊິກັບບ້ານ. ໂອ້ ນີ້ນະເນາະ ເຮັດໜ້າປົກໃຫ້ໂດ ໜຶ່ງ ສອງ ປັບ ລຽບຮ້ອຍ. ກິນເຂົ້າກັນພີ່ນ້ອງເອີຍເນາະ ບໍ່ໄດ້ລ້າງໜ້າເລີຍ ວຽກຫຼາຍເດ້ພີ່ນ້ອງເອີຍເນາະ. ບໍ່ຈັກ ຄົນມາສົ່ງບັດເຊີນນຳຫຼັງ ບໍ່ຈັກ ໂອ້ ຫຼາຍໆຢ່າງ ມ້ຽນໂຕະມ້ຽນຕັ່ງພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວໆ ເຮົາກໍກິນເຂົ້າກິນນ້ຳແລ້ວ ກໍຊິໄດ້ເມືອປະແລ້ວເດ້ ພໍ່ສ່ຽວແມ່ສ່ຽວເດີ. ຮັກແພງ ຮັກແພງ ຈະໄດ້ເມືອປະກັນລະ. ພຸ້ນແຫຼະ ມາເຈີກັນບາດອັນຂຶ້ນເຮືອນເຮົາພຸ້ນແຫຼະປີໜ້າ ຖ້າບໍ່ມີຫຍັງປ່ຽນແປງເນາະ. ກໍຊິໄດ້ວ່າກັນໃນປີໜ້າ. ກໍຢູ່ດີມີແຮງເດີສ່ຽວເດີ ເພາະວ່າຫຼັງຈາກອັນນີ້ໄປນີ້ ສ່ຽວຊ້າງກໍຊິໄດ້ກັບໄປວັງວຽງພີ່ນ້ອງເນາະ. ອັນນີ້ເປັນບ້ານຂອງເມຍເນາະ ແລ້ວກໍເປັນຫໍເປັນເຮືອນກໍຢູ່ພີ້. ໃນອະນາຄົດກໍຊິໄດ້ ຄືວ່າແຫຼະ ທຸກຢ່າງມີລູກມີເຕົ້າເນາະ ໄດ້ສ້າງໄວ້ໃຫ້ເພື່ອລູກເພື່ອເຕົ້າ ແລ້ວກໍເພື່ອບາງເທື່ອກໍມີຫຼາຍບ່ອນຢູ່ທາງພຸ້ນ ກະທາງໃດກະແຮງຫຼາຍແຮງດີເນາະ ເລື່ອງການສ້າງການສາກໍໄດ້. ນັ້ນໆ ລູກໂບລູກເບຍເດີ ໃຫ້ພໍ່ກັບກ່ອນເດີ ກັບກ່ອນ ໄປ ກັບກັນເດີລູກເດີ. ບໍ່ໂບ ໂຕລົດລົງມານີ້ຫວາ? ບໍ່ ເຮົາເອົາໄວ້ທາງນັ້ນ. ອໍ ນີ້ຫວາ? ທາງນັ້ນ ເອີ ໂອເຄ ບາຍບາຍເດີ ບາຍບາຍເດີ ອ້າຍໂບເດີລູກເດີ ບາຍບາຍເດີ. ໂອ້ຍ ເບິ່ງ ກອດສ່ຽວຊ້າງບາດໜຶ່ງກ່ອນ. ເອົາ ເຊັດໜ້າເບິ່ງ ເອີ ເຊັດໜ້າເບິ່ງກ້ອງເລີຍເດີ. ນີ້ ເພາະວ່າເຮົາຄືກັນ ຜູ້ໃດກໍວ່າເຮົາຄືກັນເດ້ພີ່ນ້ອງເອີຍ. ໜ້າຄືກັນ ຊ່ອງນ້ອງອາຍ ຄັນແມ່ນຊ່ອງນ້ອງອາຍນີ້ ອັນ ຊິເປັນຜູ້ໃດເປັນອາຍ ຜູ້ໃດເປັນນ້ອງເນາະ. ຂໍສິ່ງດີໆເຂົ້າມາ ໂຕເຊັ່ນກັນເດີ. ເອີ ໂອເຄ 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 ຈະເລີນຮຸ່ງເຮືອງກ້າວໜ້າ ເງິນຄຳໄຫຼມາ ໄຫຼມາເດີ ເຈົ້າເດີ. ເຊັ່ນກັນເນາະ. ໄປ ຈະໄດ້ກັບບ້ານກັນ. ເບິ່ງໂທລະສັບນ້ອງເດ້ ອັນນີ້ ໂອເຄ ນັ້ນເດີສ່ຽວເດີ. ໂອເຄ ບາຍບາຍ ບາຍບາຍເລີຍ. ກັບກ່ອນເດີ ກັບກ່ອນ ເວດກັນເອີມ ເວດກັນ ເອີ ຍົວລົງກີ້. ພີ່ນ້ອງເອີຍເນາະ ກັບບ້ານກັນ. ສ່ຽວເພິ່ນກໍມີວຽກ ເຂົາເຈົ້າກໍມາສົ່ງບັດເຊີນອີ່ຫຍັງຕ່າງແດ່. ກະຊິແນວນັ້ນແຫຼະພີ່ນ້ອງເອີຍ ວຽກເນາະ. ໄປ ກັບບ້ານກັນບາດນີ້. ໂອ້ ພີ່ນ້ອງເອີຍ ແລ້ວວຽກງານໄປ ບາດນີ້ຄັນບໍ່ມາກໍໝູ່ຄູ່ກັນ ເອົາເຫື່ອເອົາແຮງກັນໄວ້ ບັດຮອດຍາມ ໂອ້ ຄືຮອດເນາະພີ່ນ້ອງ ຢາກໃຫ້ໄປເຮັດຢູທູບນຳກັນ ເວດກັນມະ ເວດກັນ ໂດຍ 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 ໂດຍ. ແນ່ ລົດເພິ່ນກະຈອດໄວ້ນີ້ເດ້ ລົດໄອ້ຊ້າງເຮົາ. ເພິ່ນກະມີວຽກເຮັດຢູ່ພີ້ລະ. ກໍຈະເປັນແນວນັ້ນແຫຼະພີ່ນ້ອງເອີຍເນາະ. ຖືວ່າຄລິບນີ້ບ່າວບຸນນຳກັບສາວນົກກໍຈະໄດ້ເດີນທາງກັບບ້ານກັນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ ບາຍບາຍພີ່ນ້ອງເອີຍເນາະ.